າທ່ານຢາກເວົ້າພາສາຫວຽດໃຫ້ໄດ້ຫຼ່ຽນໄຫຼ ນັບຕັ້ງແຕ່ທຳອິດ, ຂໍເຊີນທ່ານເຂົ້າຮ່ວມຫ້ອງຮຽນອອນລາຍຂອງພວກເຮົາໄດ້ທີ່ເວັບໄຊ phasaviet.com. ຕໍ່ໄປພວກເຮົາຈະໄປຮຽນຂໍ້ທີສາມນຳກັນເນາະ. ຂໍ້ທີສາມຢູ່ນີ້ແມ່ນ vừa mới ແລ້ວກະ vừa mới ບວກໃສ່ động từ. Vừa mới, vừa mới ໂຕນີ້ ສາມຄຳນີ້ໃນພາສາລາວຈະແປໄດ້ຄຳດຽວກໍຄື ຫາກໍ ຫາກໍເນາະ. ຫາກໍ ບວກໃສ່ຄຳກຳມະ. ຫາກໍບວກໃສ່ຄຳກຳມະ. ເຖິງວ່າພາສາຫວຽດຊິເວົ້າໄດ້ສາມແບບກະຢ່າ, ແຕ່ພາສາລາວຈະແປໄດ້ແບບດຽວກໍຄືຫາກໍເນາະ. ແລະເພິ່ນວ່າ mẫu câu này dùng miêu tả những hành động, sự việc xảy ra trong thời điểm gần với hiện tại. ຈະແປວ່າ ໂຄງສ້າງນີ້ໃຊ້ເພື່ອພັນລະນາການກະທຳໃດໜຶ່ງ ຫຼືວ່າວຽກງານໃດໜຶ່ງ ທີ່ວ່າມັນເກີດຂຶ້ນໃກ້ໆກັບປັດຈຸບັນ. ມັນເກີດຂຶ້ນແລ້ວ ແຕ່ວ່າໃກ້ໆກັບປັດຈຸບັນ ກໍຄືຄຳວ່າຫາກໍໃນພາສາລາວນະ. ຕົວຢ່າງເຮົາຊິເວົ້າວ່າ ຂ້ອຍຫາກໍກິນເຂົ້າແລ້ວ, ຂ້ອຍຫາກໍກິນເຂົ້າແລ້ວ. ພາສາຫວຽດຊິເວົ້າວ່າ tôi vừa ăn cơm xong ນະ. Tôi vừa ăn cơm xong. Tôi vừa ăn cơm xong ຈະແປວ່າ ຂ້ອຍຫາກໍກິນເຂົ້າແລ້ວ, ຫາກໍກິນເຂົ້າແລ້ວແລ້ວນີ້ເນາະ, ບໍ່ຫິວອີກແລ້ວ, ຫາກໍກິນແລ້ວເນາະ. ແລະ ຫຼັງຈາກຄຳວ່າ vừa ຈະແມ່ນ động từ ຈະແມ່ນຄຳກຳມະເນາະ. Vừa ຢູ່ນີ້ຈະແປວ່າຫາກໍ ແລ້ວ ăn, ăn ແປວ່າກິນ, ກິນແມ່ນຄຳກຳມະເນາະ. ບັດນີ້ຕົວຢ່າງທີສອງ, ຕົວຢ່າງວ່າ ຂ້ອຍຫາກໍໄປຕະຫຼາດມາ, ຂ້ອຍຫາກໍໄປຕະຫຼາດມາ. ພາສາຫວຽດກໍຊິເວົ້າວ່າ tôi vừa đi chợ về. Tôi vừa đi chợ về. Tôi vừa đi chợ về ກໍແປວ່າ ຂ້ອຍຫາກໍໄປຕະຫຼາດມາ, ຫາກໍໄປຕະຫຼາດກັບມາເນາະ. ແລ້ວ vừa ຫຼັງຈາກ vừa ຈະມີ động từ, ຫຼັງຈາກຄຳວ່າ vừa ທີ່ແປວ່າຫາກໍນີ້ ຈະມີຄຳກຳມະ. ຄຳວ່າໄປຢູ່ນີ້ແມ່ນຄຳກຳມະເນາະ. Đi là động từ. ໄປເນາະ, ໄປແມ່ນຄຳກຳມະເນາະ. ບັດນີ້ຕົວຢ່າງທີສາມ, ຕົວຢ່າງວ່າ ຂ້ອຍຫາກະຮຽນບົດທີຫ້າແລ້ວ ຫຼືວ່າ ຂ້ອຍຫາກະຮຽນບົດທີຫ້າແລ້ວແລ້ວນີ້. ພາສາຫວຽດຊິເວົ້າວ່າ tôi vừa mới học xong bài năm. Tôi vừa mới học xong bài năm ເນາະ. Tôi vừa mới học xong bài năm ຈະແປວ່າ ຂ້ອຍຫາກໍຮຽນບົດທີຫ້າແລ້ວ. Tôi vừa mới học xong bài năm ຂ້ອຍຫາກໍຮຽນບົດທີຫ້າແລ້ວເນາະ. ເວລານີ້ເຮົາຈະໃຊ້ຄຳວ່າ vừa mới, vừa mới ກໍຍັງແປວ່າຫາກໍ. ເຖິງວ່າພາສາຫວຽດຊິເວົ້າໄດ້ສອງແບບສາມແບບກະຢ່າ, ແຕ່ວ່າພາສາລາວເວົ້າແຕ່ແບບດຽວ ຄືອາຈານວ່າເນາະ, ມັນຈະແປໄດ້ແຕ່ວ່າຫາກໍເນາະ. ແລ້ວບັດນີ້ຕົວຢ່າງທີສອງນີ້ ເຮົາຊິເວົ້າວ່າ tôi mới ໄດ້ບໍ່? Tôi mới đi chợ về ກະໄດ້ຄືກັນເນາະ. ຕົວຢ່າງວ່າ ຕົວຢ່າງທີສອງນີ້ ເຮົາຊິເວົ້າວ່າ Tôi mới đi chợ về ກະໄດ້ເນາະ ຫຼືວ່າ tôi vừa đi chợ về, tôi mới đi chợ về ຫຼືວ່າ tôi vừa mới đi chợ về ກະໄດ້ຄືກັນ, ກໍແປວ່າຫາກໍຄືກັນເນາະ. ແລ້ວບັດນີ້ເຮົາເບິ່ງຢູ່ນີ້ đi ກະແມ່ນຄຳກຳມະ ຄືອາຈານວ່າເນາະ. Học, học ແປວ່າຮຽນ, ຮຽນກະແມ່ນຄຳກຳມະເນາະ. Vừa mới ຫຼັງຈາກ vừa mới ຈະມີ động từ, ຫຼັງຈາກ vừa mới ນີ້ຈະມີຄຳກຳມະເນາະ, ເຊິ່ງວ່າ học ຢູ່ນີ້ຈະແມ່ນຄຳກຳມະ. Học ແປວ່າຮຽນ. Tôi vừa mới học xong bài năm ຂ້ອຍຫາກໍຮຽນບົດທີຫ້າແລ້ວເນາະ. Tôi vừa đi chợ về ກໍຂ້ອຍຫາກໍໄປຕະຫຼາດມາ ຫຼືວ່າ Tôi mới đi chợ về ຂ້ອຍຫາກໍໄປຕະຫຼາດມາກໍໄດ້ເນາະ. Tôi vừa ăn cơm xong ຂ້ອຍຫາກໍກິນເຂົ້າແລ້ວເນາະ. ອັນນີ້ຈະແມ່ນຄຳວ່າ vừa ເນາະ. ຕໍ່ໄປພວກເຮົາຈະໄປຮຽນຄຳວ່າ sắp. ສຳລັບຂໍ້ທີສີ່ເນາະ sắp ບວກໃສ່ động từ sắp ຈະແປວ່າໃກ້ ໃກ້ຈະເນາະ. ພາສາລາວຈະແປວ່າໃກ້ ຫຼືວ່າໃກ້ຈະ ແລ້ວກໍບວກໃສ່ຄຳກຳມະ động từ ກໍເປັນຄຳກຳມະເນາະ. ແລ້ວເພິ່ນວ່າ mẫu câu này dùng miêu tả những hành động, sự việc có thể xảy ra ở tương lai gần. ຈະແປວ່າ ໂຄງສ້າງນີ້ໃຊ້ພັນລະນາການກະທຳໃດໜຶ່ງ ຫຼືວ່າວຽກງານໃດໜຶ່ງ có thể ແປວ່າອາດຈະເນາະ ທີ່ວ່າມັນອາດຈະເກີດຂຶ້ນໃນອະນາຄົດທີ່ໃກ້ຄຽງເນາະ. ຕົວຢ່າງວ່າ ຕົວຢ່າງທີໜຶ່ງເນາະ ຕົວຢ່າງວ່າ ຂ້ອຍໃກ້ຊິໄປໂຮງຮຽນແລ້ວ ຂ້ອຍໃກ້ຊິໄປໂຮງຮຽນແລ້ວ ຈະເວົ້າວ່າ Tôi sắp đi học rồi ເນາະ. Tôi sắp đi học rồi ຈະແປວ່າຂ້ອຍໃກ້ຈະ ຫຼືວ່າຂ້ອຍໃກ້ຊິໄປໂຮງຮຽນແລ້ວເນາະ. ແລ້ວ sắp ຫຼັງຈາກຄຳວ່າ sắp ຈະມີ động từ ຫຼັງຈາກ sắp ນີ້ເນາະ ໃກ້ຈະນີ້ຈະມີຄຳກຳມະ ກໍຄື đi đi ແປວ່າໄປ ເປັນຄຳກຳມະເນາະ. sắp ເບິດແລ້ວກະ động từ đi ຢູ່ນີ້ຈະແມ່ນ động từ ແມ່ນຄຳກຳມະເນາະ. ຕົວຢ່າງທີສອງ ຕົວຢ່າງວ່າ ເອື້ອຍຂ້ອຍໃກ້ຊິຮຽນຈົບແລ້ວ ເອື້ອຍຂ້ອຍໃກ້ຊິຮຽນຈົບແລ້ວ ພາສາຫວຽດກໍເວົ້າວ່າ Chị tôi sắp ra trường rồi. Chị tôi sắp ra trường rồi ນະ. Chị tôi sắp ra trường rồi. Chị tôi sắp ra trường rồi ຈະແປວ່າ ເອື້ອຍຂ້ອຍໃກ້ຈະ ra trường ຢູ່ນີ້ແປວ່າຮຽນຈົບນະ ra trường ກໍຮຽນຈົບ rồi ກໍແລ້ວ ໝາຍຄວາມວ່າເພິ່ນໃກ້ໆຊິຮຽນຈົບແລ້ວ. ຕົວຢ່າງວ່າ ເດືອນນີ້ແມ່ນເດືອນ 6 ເນາະ ແລະເດືອນ 8 ນີ້ນະ ເພິ່ນກໍຮັບໃບປະກາດແລ້ວ ເຮົາກໍເວົ້າວ່າ Chị tôi sắp ra trường rồi ຈັ່ງຊີ້ເນາະ. ແລະບັດນີ້ຕົວຢ່າງທີສາມ Anh ấy sắp về quê thăm mẹ. Anh ấy sắp về quê thăm mẹ ຈະແປວ່າ ອ້າຍນັ້ນ ຫຼືວ່າລາວເນາະ ໃກ້ຊິກັບບ້ານເມືອຢາມແມ່ ລາວໃກ້ຊິກັບບ້ານເມືອຢາມແມ່ແລ້ວ. ຢູ່ບ່ອນນີ້ເຮົາສາມາດຕື່ມຄຳວ່າ rồi ໃສ່ກະໄດ້ເນາະ. ຕົວຢ່າງວ່າເຮົາຊິຕື່ມຄຳວ່າ rồi ໃສ່ກະໄດ້ ຫຼືວ່າບໍ່ຕື່ມໃສ່ກະໄດ້ເນາະ. Anh ấy sắp về quê thăm mẹ rồi ກະໄດ້ ກະຈະແປວ່າ ອ້າຍນັ້ນ ຫຼືວ່າລາວ ໃກ້ຊິກັບບ້ານເມືອຢາມແມ່ແລ້ວເນາະ. ແລ້ວບັດນີ້ sắp về ຢູ່ນີ້ຈະແມ່ນຄຳກຳມະເນາະ sắp ກໍແປວ່າໃກ້ຈະ ໃກ້ ຫຼືໃກ້ຈະ ແລ້ວ về ຢູ່ນີ້ຈະແມ່ນກັບນະ ໃກ້ຊິກັບບ້ານເມືອຢາມແມ່ đi thăm mẹ ເນາະ. ແລະນີ້ຈະເປັນສາມຕົວຢ່າງກ່ຽວກັບຄຳວ່າ sắp ນະ. ແລ້ວເປັນແນວໃດ ທຸກໆຄົນເຂົ້າໃຈແລ້ວບໍ່? ຕໍ່ໄປພວກເຮົາຈະໄປຮຽນຂໍ້ທີຫ້າ sẽ ນຳກັນເນາະ. sẽ ບວກໃສ່ động từ sẽ ນີ້ຈະແປວ່າຈະເນາະ. sẽ ແປວ່າຈະ ແລ້ວ động từ ຢູ່ນີ້ກໍຍັງແມ່ນຄຳກຳມະຄືເກົ່າເນາະ. ແລ້ວເພິ່ນວ່າ mẫu câu này dùng miêu tả những hành động, sự việc có thể xảy ra ở tương lai. ແປເປັນພາສາລາວແມ່ນ ໂຄງສ້າງນີ້ໃຊ້ພັນລະນາການເຄື່ອນໄຫວໃດໜຶ່ງ ຫຼືວ່າວຽກງານໃດໜຶ່ງ ຫຼືວ່າສິ່ງໃດສິ່ງໜຶ່ງ ທີ່ວ່າມັນອາດຈະເກີດຂຶ້ນໃນອະນາຄົດເນາະ. ຕົວຢ່າງວ່າເຮົາຊິເວົ້າວ່າ ອາທິດໜ້າຂ້ອຍຊິກັບບ້ານ ຊິເວົ້າວ່າ Tuần sau tôi sẽ về quê ເນາະ. Tuần sau tôi sẽ về quê ຈະແປວ່າ ອາທິດໜ້າຂ້ອຍຈະກັບບ້ານເນາະ. Về ຢູ່ນີ້ຈະແມ່ນຄຳກຳມະເນາະ, ຫຼັງຈາກຄຳວ່າ sẽ ຈະແມ່ນຄຳກຳມະ ແມ່ນບໍ່? ແລ້ວ sẽ ຢູ່ນີ້ຈະຄືກັບໂຄງສ້າງປະໂຫຍກເຮົາ. Về ຢູ່ນີ້ແມ່ນ động từ ເປັນຄຳກຳມະເນາະ. Quê ແມ່ນບ້ານເນາະ. Tuần sau tôi sẽ về quê ຈະແປວ່າ ອາທິດໜ້າຂ້ອຍຈະກັບບ້ານເນາະ. ບາດນີ້ຕົວຢ່າງທີສອງ ຕົວຢ່າງວ່າ ຕອນແລງນີ້ຂ້ອຍຈະໄປເຕະບານ. ຕອນແລງນີ້ຂ້ອຍຈະໄປເຕະບານ. ພາສາຫວຽດຈະເວົ້າວ່າ Tối nay tôi sẽ đi đá bóng ເນາະ. Tối nay tôi sẽ đi đá bóng. Tối nay tôi sẽ đi đá bóng. ພາສາລາວຈະແປວ່າ ຕອນແລງນີ້ ຫຼືວ່າຕອນຄ່ຳນີ້ ຂ້ອຍຈະໄປເຕະບານ. ຫຼັງຈາກ sẽ ຈະມີຄຳວ່າ đi ເຊິ່ງວ່າ đi ຢູ່ນີ້ຈະແມ່ນຄຳກຳມະ. Sẽ ຈະແປວ່າຈະເນາະ. Tối nay tôi sẽ đi đá bóng ຈະແປວ່າ ຕອນແລງນີ້ຂ້ອຍຈະໄປເຕະບານເນາະ. ບາດນີ້ຕົວຢ່າງທີສາມ. ຕົວຢ່າງວ່າ ເດືອນໜ້າເອື້ອຍຂ້ອຍຊິໄປຫວຽດນາມ ຫຼືວ່າເດືອນໜ້າລາວຊິໄປຫວຽດນາມ ເຮົາກໍເວົ້າວ່າ Tháng sau. Tháng sau chị ấy sẽ đi Việt Nam. Tháng sau ແປວ່າເດືອນໜ້າເນາະ. Chị ấy, chị ấy ແມ່ນລາວ ຫຼືວ່າເອື້ອຍນັ້ນເນາະ. Sẽ ຈະ đi ໄປ Việt Nam ຈະໄປຫວຽດນາມ. ຫຼັງຈາກຄຳວ່າ sẽ ກໍຍັງແມ່ນ động từ. ຫຼັງຈາກຄຳວ່າຈະ ຈະມີຄຳວ່າໄປ ເຊິ່ງວ່າໄປຢູ່ນີ້ແມ່ນຄຳກຳມະເນາະ. ຕົວຢ່າງທີສີ່. ຕົວຢ່າງທີສີ່ເນາະ. Ngày mai tôi sẽ đi đăng ký học tiếng Việt. Ngày mai tôi sẽ đi đăng ký học tiếng Việt. ຈະແປວ່າມື້ອື່ນຂ້ອຍຈະໄປ đăng ký ແປວ່າລົງທະບຽນເນາະ, ລົງທະບຽນຮຽນພາສາຫວຽດ. ມື້ອື່ນຂ້ອຍຈະໄປລົງທະບຽນຮຽນພາສາຫວຽດ. ຫຼັງຈາກຄຳວ່າ sẽ ກໍຍັງແມ່ນຄຳກຳມະຄືເກົ່າເນາະ. Sẽ ຈະແມ່ນ động từ. ໄປລົງທະບຽນຮຽນ ພວກນີ້ແຫຼະເນາະ ເປັນຄຳກຳມະເນາະ. ແລະເປັນແນວໃດທຸກໆຄົນເຂົ້າໃຈລະບໍ່ ສຳລັບວິທີການນຳໃຊ້ຄຳວ່າ đã, đang, vừa, sắp ແລ້ວກະ sẽ ໃນພາສາຫວຽດ? ຫວັງວ່າທຸກໆຄົນຈະເຂົ້າໃຈແລ້ວເນາະ. ເຊິ່ງວ່າ đã ຢູ່ນີ້ ມັນຈະໃຊ້ກັບສິ່ງທີ່ເກີດຂຶ້ນແລ້ວໃນອະດີດ, ມັນແປວ່າເຄີຍ ຫຼືວ່າໄດ້ ຫຼືວ່າແລ້ວກໍໄດ້ເນາະ. ແລ້ວ đang ເດ? Đang ແປວ່າກຳລັງ, ໃຊ້ກັບອັນໃດອັນໜຶ່ງທີ່ວ່າມັນກຳລັງເກີດຂຶ້ນໃນປັດຈຸບັນເນາະ. ສ່ວນ vừa, vừa ນີ້ມັນແປວ່າຫາກໍ. Vừa ນີ້ຈະມີສາມຄຳຄື vừa ແລ້ວກະ vừa mới ຫຼືວ່າ mới ເນາະ, ມັນແປວ່າຫາກໍ, ໃຊ້ກັບສິ່ງທີ່ເກີດຂຶ້ນແລ້ວ ແຕ່ວ່າມັນເກີດຂຶ້ນໃກ້ໆກັບປັດຈຸບັນເນາະ. ແລ້ວກະ sắp, sắp ນີ້ມັນຈະແປວ່າໃກ້ ຫຼືວ່າໃກ້ຈະ, ໃກ້ຈະນະ, ມັນໃຊ້ກັບສິ່ງໃດສິ່ງໜຶ່ງທີ່ວ່າມັນອາດຈະເກີດຂຶ້ນໃກ້ກັບປັດຈຸບັນເນາະ. ແລ້ວກະ sẽ, sẽ ມັນແປວ່າຈະ, ໃຊ້ກັບສິ່ງໃດສິ່ງໜຶ່ງທີ່ວ່າມັນອາດຈະເກີດຂຶ້ນໃນອະນາຄົດທີ່ວ່າຍາວໄກເນາະ. ແລະເປັນແນວໃດທຸກໆຄົນ ຫວັງວ່າຜ່ານວິດີໂອອະທິບາຍການນຳໃຊ້ບັນດາຄຳເຫຼົ່ານີ້ ທຸກໆຄົນຈະເຂົ້າໃຈບໍ່ຫຼາຍກໍໜ້ອຍແລ້ວເນາະ. ຖ້າຜູ້ໃດຍັງບໍ່ທັນເຂົ້າໃຈ ກໍຢ່າລືມຄອມເມັນລົງໃຕ້ຄລິບວິດີໂອນີ້ຂອງອາຈານ, ອາຈານຈະມາອະທິບາຍເພີ່ມເຕີມໃຫ້ທຸກໆຄົນເດີ້. ແລະ ສຳລັບທ່ານໃດທີ່ວ່າຢາກຮຽນພາສາຫວຽດໂດຍບໍ່ໄດ້ເສຍຄ່າ, ຢ່າລືມເຂົ້າໄປຮຽນໄດ້ທີ່ເວັບໄຊ phasaviet.com ຂອງພວກເຮົາລະເດີ້. ຂໍຂອບໃຈທຸກໆຄົນທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບ. ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້, Xin chào, ສະບາຍດີ.